ນີ້ຊິມາເຮັດຜັກບົ້ງໄຟແດງເນາະ. ອັນນີ້ກະກະທຽມ ແລ້ວກໍໝາກເຜັດເນາະ. ຕຳພໍແຫຼກ ບໍ່ຕ້ອງແຫຼກຫຼາຍ. ແລ້ວກະອັນນີ້ຜັກບົ້ງທີ່ວ່າເຮົາຕຽມໄວ້ເນາະ, ຕຽມຜັກບົ້ງໄວ້. ດຽວເຮົາຈະມາປຸງກັນ, ປຸງກ່ອນແລ້ວເຮົາຈຶ່ງລົງໝໍ້ທີດຽວເລີຍ. ທອດຫອຍ ໂຮຍລົງໄປເລີຍ. ໃສ່ຫຼາຍໆ. ຜົງຊູລົດ ນ້ຳຕານ ກະທຽມກັບໝາກເຜັດທີ່ເຮົາຕຳໄວ້ເນາະ. ແລ້ວກໍຊິມາໃສ່ນ້ຳໜ້ອຍໜຶ່ງ. ຂ້າງກະທະຮ້ອນໆ ໃສ່ນ້ຳມັນລົງໄປ. ຖ້າເບິ່ງນຳກັນວ່າໄຟຊິອອກບໍ່, ຕ້ອງໃຫ້ກະທະຮ້ອນໆເນາະ. ມາເບິ່ງນຳກັນເນາະ, ໄດ້ເວລາເອົາຜັກລົງແລ້ວ. ມາເບິ່ງເລີຍ. ບໍ່ມີໄຟເລີຍ. ເສັດແລ້ວລຽບຮ້ອຍເນາະ ເມນູຜັດຜັກບົ້ງໄຟແດງ ກິນຄົນດຽວ ເຮັດຄົນດຽວ ແຊບຄົນດຽວ. ມາ ມາກິນນຳກັນເລີຍ.